ມື້ນີ້ຈະມາແນະນຳການບັນທຶກເອກະສານ ເພື່ອເວລາເຮົາເອົາໄປປິ່ນ ຫຼືວ່າໃຊ້ກັບຄອມເຄື່ອງອື່ນ ໄຟລ໌ຂອງເຮົາຈະບໍ່ແຕກເນາະ. ເຊິ່ງມີຂັ້ນຕອນ ແລະ ວິທີການແນວໃດ ເຮົາໄປເບິ່ງກັນເລີຍ. ຢູ່ໃນເອກະສານເນາະ ທີ່ເຮົາສ້າງຂຶ້ນມາ ແລ້ວເຮົາຍ້າຍໄປສູ່ຄອມອື່ນ ຫຼືວ່າຍ້າຍໄປປິ່ນຢູ່ຄອມໜ່ວຍອື່ນ ບາງຄັ້ງເຮັດໃຫ້ເອກະສານຂອງເຮົາຫັ້ນແຕກ ຫຼືວ່າບໍ່ເປັນໄປຕາມທີ່ເຮົາແຕ່ງໄວ້. ເຊິ່ງເຮົາມີວິທີແກ້ດັ່ງນີ້ເນາະ. ກ່ອນອື່ນໃຫ້ເຮົາໄປທີ່ໄຟລ໌ ເຂົ້າໄປທີ່ Option ເຂົ້າໄປທີ່ Save ເລື່ອນຫາຄຳສັ່ງຕົວນີ້ເນາະ ແລ້ວໃຫ້ຄລິກທີ່ສາມຫຼ່ຽມຕົວນີ້ ເລືອກ All New Document ແລ້ວເຕັກເອົາສອງບລັອກນີ້ເນາະ ສອງບລັອກສີຟ້ານີ້ ແລ້ວຄລິກໂອເຄ. ພຽງແຕ່ສ່ຳນີ້ ເອກະສານທີ່ເຮົາສ້າງຂຶ້ນ ເວລາເຮົານຳໄປປິ່ນຢູ່ຄອມໜ່ວຍອື່ນ ມັນກໍຈະເປັນປົກກະຕິຄືເຮົາສ້າງຢູ່ຄອມໜ່ວຍເກົ່າ. ລອງເອົາໄປນຳໃຊ້ນຳກັນເບິ່ງເນາະ.